ໃນຕອນເຊົ້າຂອງວັນທີ 21 ມີນາ 2025 ນີ້ ຢູ່ທີ່ຫ້ອງຮັບຮອງຂອງແຂວງ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານນາງ ດັງ ທີ ຮາຍເຕີມ ກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳພາກກາງແຂວງສະຫວັນນະເຂດ ພ້ອມດ້ວຍຄະນະ ທີ່ໄດ້ເຂົ້າມາພົບປະຢ້ຽມຢາມອວຍພອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໂອກາດດັ່ງກ່າວ, ທ່ານເຈົ້າແຂວງແຂວງບໍລິຄຳໄຊຍັງໄດ້ກ່າວສະແດງຄວາມຕ້ອນຮັບທ່ານກົງສຸນໃຫຍ່ພ້ອມດ້ວຍຄະນະ ດ້ວຍບັນຍາກາດທີ່ອົບອຸ່ນ ພ້ອມທັງຕີລາຄາສູງຕໍ່ກັບການເຂົ້າພົບປະຢ້ຽມຢາມຂອງທ່ານພ້ອມດ້ວຍຄະນະ. ພ້ອມດຽວກັນນັ້ນ, ທ່ານຍັງໄດ້ຖືເອົາໂອກາດດັ່ງກ່າວ ລາຍງານສະພາບລວມໂດຍຫຍໍ້ ການພັດທະນາເສດຖະກິດສັງຄົມພາຍໃນແຂວງບໍລິຄຳໄຊ ຕະຫຼອດຮອດການພົວພັນຮ່ວມມືວຽກງານໃນດ້ານຕ່າງໆ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ກັບທ່ານພ້ອມດ້ວຍຄະນະໄດ້ຮັບຊາບ. ຫຼັງຈາກນັ້ນ, ທ່ານກົງສຸນຍັງໄດ້ຖືເອົາໂອກາດດັ່ງກ່າວສະແດງຄວາມຍົກຍໍສັນລະເສີນຄຸນງາມຄວາມດີ, ຜົນງານອັນລ້ຳເລີດ ແລະ ໃຫຍ່ຫຼວງຂອງບັນດາການນຳອະດີດການນຳພັກລັດຂອງລາວ ທີ່ໄດ້ອຸທິດເຫື່ອແຮງ, ເສຍສະຫຼະຊີວິດເລືອດເນື້ອຂອງຕົນເຂົ້າໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ, ຈົນສາມາດຍາດໄດ້ເອກະລາດມາສູ່ປວງຊົນລາວຮອບດ້ານ, ພ້ອມທັງເຮັດໜ້າທີ່ອັນສຳຄັນ ແລະ ໃຫຍ່ຫຼວງ ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະ 70 ປີຜ່ານມາ, ເຊິ່ງໄດ້ເຮັດໃຫ້ປະເທດຊາດໄດ້ຮັບການພັດທະນາ ແລະ ຈະເລີນຮຸ່ງເຮືອງສີວິໄລຈົນເຖິງທຸກວັນນີ້.